ດ່ານນີ້ກໍຈະເປັນເປົ່າຫຼອດແອລກໍຮໍຕອນຜ່ານໄປ. ນີ້ຄືຂົວຊຸດນັ້ນທີ່ວ່ານ້ຳມັນມາແຮງເນາະ, ນ້ຳຖ້ວມແລ້ວເຮົາມາບໍ່ໄດ້ເນາະ. ຕອນນີ້ເຮົາກໍມາຮອດໃນບໍ່ແລ້ວພີ່ນ້ອງ, ກໍມີຊ່າງລາຟອດເຮົາມາປະຈຳຢູ່ໃນນີ້ ຄືອູ່ສ້ອມແປງລົດເຂົາເຈົ້າເນາະ, ມີເຄນມີຫຍັງຢູ່. ເພາະວ່າອູ່ສ້ອມແປງລົດຈະເປັນລົດໃຫຍ່ລົດຫຍັງເນາະ, ລົດ 100 ຕັນເນາະພີ່ນ້ອງ, ມາຈອດມາແປງຢູ່ນີ້ ແບບລົດຕ່າງໆ ລົດນ້ອຍລົດໃຫຍ່ເນາະ. ນີ້ອູ່ສ້ອມແປງ ຊ່າງປະຈຳລາຟອດເນາະ. ສະບາຍດີ, ມື້ນີ້ເຮົາຊິພາທຸກຄົນໄປເບິ່ງບັນຍາກາດໃນການເອົາລົດໄປສົ່ງບໍ່ຄຳເຊໂປນກັນເນາະ. ເຮົາຊິອອກເດີນທາງຈາກນະຄອນຫຼວງວຽງຈັນໄປເລກ 13 ໃຕ້, ຜ່ານປາກຊັນ ແລະກະທ່າແຂກ ແຂວງຄຳມ່ວນ ໄປຫາເຊໂນ ແລ້ວກໍສະຫວັນນະເຂດ. ເຮົາຊິອອກເດີນທາງລ້ຽວຊ້າຍໄປທາງເຊໂປນ, ໄປຮອດເຊໂປນແລ້ວເຮົາກໍລ້ຽວຊ້າຍເຂົ້າໄປທາງເມືອງວິລະບູລີ ແລ້ວກໍເຂົ້າເຊໂປນກັນ, ບໍ່ຄຳເຊໂປນກັນ. ເຮົາໄປເບິ່ງໄປຊົມບັນຍາກາດໃນການເດີນທາງກັນວ່າຈະເປັນແນວໃດເນາະ. ກ່ອນອື່ນໝົດ ຢ່າລືມໄປກົດໄລ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ບ່າວຕຸ້ຍເຮັດຄລິບຕໍ່ໄປເດີພີ່ນ້ອງ. ຕອນນີ້ເຮົາເດີນທາງອອກຈາກນະຄອນຫຼວງວຽງຈັນ ແລ້ວກໍອອກຈາກໂພນທັນເນາະ, ເຮົາຊິອອກເສັ້ນທາງບຶງທາດຫຼວງ ແລ້ວກໍໄປອອກນາຄວາຍ ອອກຫຼັກ 21 ແລ້ວກໍເດີນທາງຕໍ່ຫຼັກ 21 ເນາະ ໄປເສັ້ນທາງ 13 ໃຕ້ເນາະ. ເຮົາໄປເບິ່ງບັນຍາກາດໃນການເດີນທາງກັນ ປັດຈຸບັນນີ້ເປັນແນວໃດເນາະ. ເຮົາບໍ່ໄດ້ໄປດົນແລ້ວເນາະພີ່ນ້ອງ, ບ່າວຕຸ້ຍທາງໃຕ້ກໍບໍ່ຄ່ອຍໄດ້ໄປດົນແລ້ວເນາະ, ເປັນເດືອນລະ. ໄປອັບເດດໃນການເດີນທາງກັນ ແລ້ວກໍເບິ່ງບັນຍາກາດໃນການເດີນທາງກັນ ແລ້ວກໍໄປເບິ່ງບໍ່ຄຳບໍ່ທອງເນາະ ວ່າຈະເປັນແນວໃດ ບໍ່ຄຳບໍ່ທອງປັດຈຸບັນເນາະ. ຕອນນີ້ເຮົາຈະມາຮອດແຖວບຶງທາດຫຼວງເນາະ, ເສັ້ນທາງບຶງທາດຫຼວງກໍເພເນາະ ບ່ອນນີ້ເນາະ, ໄປບໍ່ໄດ້ເນາະ. ຜູ້ໃດມາທາງຫັ້ນບໍ່ຕ້ອງມາເນາະພີ່ນ້ອງ. ນີ້ກຳລັງກໍ່ສ້າງບຶງທາດຫຼວງ ມູນອາຍະ ເພິ່ນກໍກຳລັງກໍ່ສ້າງ ເພິ່ນຊິເຮັດຄອນກຣີດເລີຍຕິນີ້ເນາະພີ່ນ້ອງ, ປະມານນີ້ແຫຼະເນາະ. ທາງດ້ານນີ້ກໍຈະເປັນຕະຫຼາດ. ຕອນນີ້ເຮົາເດີນທາງມາຮອດຫຼັກ 21 ແລ້ວ ເຮົາກໍຊິລ້ຽວຂວາໄປທາງ 13 ໃຕ້ເນາະ. ປາກຊັນລ້ຽວຂວາ, ດອນນູນລ້ຽວຊ້າຍ. ແຖວນີ້ກໍຈະເປັນທາງຂຸມເນາະ, ບ່ອນສາມແຍກ ແລ້ວກໍມີຕະຫຼາດນ້ອຍເບື້ອງຂວາມືນີ້ເນາະພີ່ນ້ອງ. ຕອນນີ້ເຮົາເດີນທາງມາຮອດແຖວທ່າບົກເນາະພີ່ນ້ອງ. ຍາມນີ້ກໍຈະເປັນຍາມເຮັດນາເນາະ, ນາປີເນາະ, ຊາວໄຮ່ຊາວນາກໍເລີ່ມລົງເຮັດນາກັນແລ້ວ. ແຖວໜອງເກີນເນາະ, ແຖວນີ້ບ້ານໜອງເກີນ. ຄືຕອນນີ້ນີ້ເຮົາເດີນທາງມາຮອດປາກຊັນແລ້ວເນາະ, ເຮົາມາຈອດລົດຢູ່ປ້ຳ ປຕທ ເນາະ, ລົດ 10 ຄັນເຮົາຊິອອກເດີນທາງໄປເຊໂປນ. ມາຮອດນີ້ແລ້ວເນາະ, ມາພັກຢູ່ນີ້ແລ້ວກໍຊິອອກເດີນທາງກັນ. ໄປເບິ່ງ ໄປເຈີກັນຢູ່ເຊໂປນເດີ. ຕອນນີ້ເຮົາຊິອອກຈາກປາກຊັນໄປທີ່ເຊໂປນເນາະພີ່ນ້ອງ. ມື້ນີ້ເຮົາມາຮອດປາກຊັນແລ້ວ, ລົດ 10 ຄັນ ເຮົາຈະອອກເດີນທາງຈາກປາກຊັນໄປເຊໂປນກັນ. ລົດ 10 ຄັນກຳລັງເດີນທາງມາດ້ານໜ້າທາງນີ້ເນາະ, ຖືວ່າລົດຫຼາຍເນາະພີ່ນ້ອງ. ຕອນນີ້ກຳລັງຫຼັ່ງໄຫຼກັນໄປເນາະພີ່ນ້ອງ. ຕອນນີ້ ນີ້ເຮົາເດີນທາງມາຮອດປາກກະດິງແລ້ວເນາະພີ່ນ້ອງ, ໃກ້ຊິຮອດປາກກະດິງແລ້ວ ອີກໜ້ອຍດຽວເນາະ, ອີກປະມານ 4-5 ຫຼັກກິໂລແມັດເນາະ ຮອດປາກກະດິງພີ່ນ້ອງ. ເຮົາມາຮອດປາກກະດິງແລ້ວ ມັນກະມີເລີ່ມຝົນຟ້າມືດມາພີ່ນ້ອງ. ໂອ້ເນາະ ຊິໄດ້ສົ່ງລົດອີກບໍ່ມື້ນີ້? ເພາະວ່າວານນີ້ກໍນ້ຳລົງເນາະ ມາມື້ນີ້ຝົນຕົກອີກບາງແລ້ວເນາະ ຊິໄດ້ສົ່ງບໍ່ລົດນີ້ເນາະ. ນີ້ ເບິ່ງໜ້າ ດ້ານນີ້ ດ້ານໜ້າ ໂອ້ຍ ຝົນຕົກເນາະພີ່ນ້ອງ ຝົນຕົກໜັກ ຝົນຕົກແຮງຂະໜາດພີ່ນ້ອງ. ມາຮອດປາກກະດິງແລ້ວຝົນຕົກໜັກພີ່ນ້ອງ ບໍ່ຮູ້ວ່າຊິໄດ້ສົ່ງລົດບໍ່ມື້ນີ້ເນາະ. ເພາະວ່າມື້ວານນີ້ກໍເລື່ອນມາມື້ໜຶ່ງແລ້ວເນາະ ນ້ຳຖ້ວມຫົນທາງເນາະ ນ້ຳຖ້ວມທາງເຂົ້າທີ່ນາບໍ່ເນາະ ທີ່ໄປສົ່ງລົດທີ່ບໍ່ຄຳ ມັນສົ່ງບໍ່ໄດ້ເນາະພີ່ນ້ອງ ເລີຍໄດ້ໄປມື້ນີ້. ມາມື້ນີ້ຝົນກໍຕົກອີກເນາະ ວ່າຊິເປັນແນວໃດ ເຮົາໄປເບິ່ງກັນ ຝົນຊິຕົກແລ້ວນ້ຳຊິຖ້ວມບໍ່ ລົດເຮົາຊິໄດ້ສົ່ງບໍ່ ເຮົາໄປເບິ່ງໄປຊົມກັນເດີພີ່ນ້ອງ. ຕອນນີ້ເຮົາຮອດທົ່ງນາມີເນາະພີ່ນ້ອງ ນີ້ຄືທົ່ງນາມີເດີນີ້. ອ້າວ ທົ່ງນາມີ. ຟ້າຫຼັງຝົນ. ຕອນນີ້ເຮົາກໍມາຮອດທາງສາມແຍກໄປທາງຫຼັກ 20 ເນາະ ອອກຊາຍແດນຫວຽດເນາະ ລ້ຽວຊ້າຍນີ້ເນາະ ໄປເບື້ອງຂວານີ້ເຮົາຈະໄປສະຫວັນນະເຂດ ໄປພາກໃຕ້ກັນເນາະ. ແຕ່ນີ້ໄປນີ້ຫາທ່າແຂກເນາະ ແຕ່ນີ້ໄປຫາທ່າແຂກກໍປະມານ 100 ກິໂລແມັດເນາະ. ເຮົາຊິອອກເດີນທາງໄປຕໍ່ທີ່ສະຫວັນນະເຂດເດີ ແລ້ວກໍອອກຈາກສະຫວັນນະເຂດໄປເຊໂປນກັນເລີຍ. ຕອນນີ້ເຮົາຊິອອກຈາກເຊໂນເນາະ ຊິອອກຈາກເຊໂນໄປທີ່ເມືອງເຊໂປນເນາະ. ນີ້ຈະເປັນຕະຫຼາດເຊໂນເດີນີ້ ຮ້ານຄຳ ຮ້ານຂາຍຄຳພໍໃຈເນາະ ເຈ້ນາງນະ ຮ້ານຂາຍຄຳເຈ້ນາງ. ເຮົາອອກໄປເຈີກັນທີ່ເຊໂປນເນາະພີ່ນ້ອງ. ຕອນນີ້ເຮົາຊິອອກຈາກເຊໂນໄປທີ່ເຊໂປນກັນ. ຕອນນີ້ເຮົາມາຮອດເຊໂນ ເຮົາຊິອອກໄປເຊໂປນເນາະ. ໄປເລີຍ ໄປ ນີ້. ຂົວມິດຕະພາບລາວຮັງກາລີ. ບັນຍາກາດດີເດ້ ທ່ຽວນີ້ ທົ່ງນາຫຼາຍ ບັນຍາກາດທົ່ງນາຫຼາຍແຖວນີ້ ບ້ານເມືອງນີ້ ບ້ານນີ້. ຕອນນີ້ເຮົາມາຮອດນາບໍ່ແລ້ວ ເຮົາຊິລ້ຽວເຂົ້າໄປໃນອັນເນາະພີ່ນ້ອງ ເຂົ້າໄປຫາເຊໂປນ. ຕອນນີ້ເຮົາກຳລັງເດີນທາງຈາກນາບໍ່ໄປຫາເມືອງວິລະບູລີເນາະ ໄລຍະທາງກໍບໍ່ໄກເນາະ ປະມານ 40 ກິໂລແມັດເນາະພີ່ນ້ອງ ປະມານ 40 45 ກິໂລແມັດເນາະ ແຕ່ນາບໍ່ໄປເມືອງວິລະບູລີຫາບໍ່ຄຳເນາະພີ່ນ້ອງ. ອັນນີ້ເດີນທາງມາແລ້ວນີ້ ລົດດ້ານຫຼັງແລ້ວເນາະ 10 ຄັນເນາະພີ່ນ້ອງ. ຮອດດຽວນີ້ກໍປະມານ 6 ໂມງເນາະ, ເມື່ອກີ້ນີ້ກໍຮອດປະມານ 5 ໂມງເຄິ່ງເນາະ, ແຕ່ວ່າລໍຖ້າຈອດຢູ່ນອກຫັ້ນເນາະ. ດຽວນີ້ເຮົາຊິເຂົ້າໄປໃນ ໄປເບິ່ງບັນຍາກາດທາງໃນຫັ້ນວ່າຊິເປັນແນວໃດເນາະ. ໄປຮອດກໍປະມານ 7 ໂມງຫຍັງນີ້ແຫຼະເນາະ ພີ່ນ້ອງ ໄປຮອດເນາະ. ທາງເຂົ້າເມືອງວິລະບູລີກໍກາຍນາບໍ່ມາ ກໍຈະມີແຖວບ້ານປະຊາຊົນນີ້ກໍຈະປູຄອນກຣີດໄປໜ້ອຍໜຶ່ງເນາະ, ແຖວບ້ານເນາະ ເພິ່ນກໍຊິປູຄອນກຣີດໃຫ້ເນາະພີ່ນ້ອງ. ແຕ່ວ່າບໍ່ແມ່ນບ່ອນບ້ານເພິ່ນບໍ່ໄດ້ປູຄອນກຣີດເນາະ ເພິ່ນຈະ ຕອນນີ້ເຮົາໃກ້ຊິຮອດເມືອງວິລະບູລີແລ້ວເນາະພີ່ນ້ອງ. ອັນນີ້ກໍຄືລົດຂະບວນ ລົດລາກທີ່ວ່າມາຈາກບໍ່ຄຳຫັ້ນເນາະພີ່ນ້ອງ ເຊໂປນເນາະ. ສ່ວນຫຼາຍຈະເປັນລົດຫວຽດນາມ ແລ້ວກໍລົດໄທ ວ່າປະມານນີ້ແຫຼະເດ້. ລົດພ່ວງກໍຫຼາຍຢູ່ເດ້ພີ່ນ້ອງ, ມາທາງນີ້ກໍລະມັດລະວັງເນາະ ການທ່ຽວທາງທາງນີ້ເນາະ. ລົດຫຼາຍເນາະພີ່ນ້ອງ, ລົດພ່ວງລົດຫຍັງຫຼາຍເນາະພີ່ນ້ອງ. ເລີ່ມມືດແລ້ວ ອາກາດນີ້ ເລີ່ມຊິບໍ່ເຫັນບັນຍາກາດປານໃດລະ ບໍ່ເຫັນລະເນາະພີ່ນ້ອງ. ໂອເຄເນາະ ເຮົາໄປເບິ່ງກັນບັນຍາກາດໃນມື້ອື່ນກັນເນາະ. ມື້ນີ້ຊິຄ່ຳແລ້ວ ຖ່າຍກໍຊິບໍ່ເຫັນ ທຸກຄົນຊິບໍ່ເຫັນນີ້ນັ້ນເນາະ. ເຮົາກໍຊິຮອດຮຽບຮ້ອຍແລ້ວເນາະພີ່ນ້ອງ, ຮອດເຮົາກໍຊິໄປຈອດຢູ່ນອນບ້ານພັກເນາະ. ຕື່ນເຊົ້າມາເຮົາກໍຈະເອົາລົດໄປມອບໃຫ້ລູກຄ້າ, ເຮົາໄປເບິ່ງບັນຍາກາດໃນການມອບລົດໃຫ້ລູກຄ້າກັນມື້ອື່ນເຊົ້າກັນເລີຍ. ມອບລົດໃຫ້ລູກຄ້າແລ້ວ ເຮົາກໍຂີ່ລົດຕູ້ກັບນະຄອນຫຼວງວຽງຈັນເລີຍເນາະພີ່ນ້ອງ ມື້ອື່ນເນາະ. ຕອນນີ້ເຮົາມາຮອດນ້ຳຄີບເນາະ, ນ້ຳຄີບ ປະມານນີ້ແຫຼະເນາະ. ຕອນນີ້ເຮົາກໍເດີນທາງມາຮອດບໍ່ແລ້ວເນາະ. ອັນນີ້ຄືຊິບໍ່ຄຳເນາະ, ເປັນບັນຍາກາດຍາມແລງເນາະ ກາງຄືນເນາະ. ເຮົາມາຮອດເນາະ, ບໍ່ຮອດກາງຄືນ, ຮອດດຽວນີ້ກໍປະມານ 7 ໂມງແລ້ວເນາະ, ມືດແລ້ວເນາະ. ໃນໄຟສຸງຮຸງ ແລ້ວຈະເປັນບໍ່ຄຳເນາະ. ບ່ອນນີ້ກໍຈະເປັນບ່ອນຈອດລົດລາກທີ່ວ່າເຂົາມາຈອດລໍຖ້າແກ່ແຮ່ກັບເຂົ້າໄປໃນເມືອງເນາະ. ນີ້ເນາະ ທາງເຂົ້າເນາະ, ອັນນີ້ເນາະ ທາງເຂົ້າບໍ່ແຮ່ກັນພີ່ນ້ອງ. ນີ້ ທາງນີ້ຈະເປັນທາງເຂົ້າບໍ່ເນາະພີ່ນ້ອງ, ແຕ່ວ່າເຮົາບໍ່ໄດ້ເຂົ້າໄປມື້ນີ້ເນາະ. ທາງເຂົ້າບໍ່ ມື້ອື່ນເຮົາຊິເຂົ້າໄປ, ມື້ນີ້ເຮົາຊິໄປນອນຢູ່ພຸ້ນກ່ອນເນາະ. ອັນນີ້ບັນຍາກາດຕາມເສັ້ນທາງທີ່ອັນນັ້ນເນາະພີ່ນ້ອງ, ຕາມເສັ້ນທາງບໍ່ຄຳເນາະ. ນີ້ເນາະ ຂຸດຄົ້ນນີ້, ອັນນີ້ຄືຂຸມເລິກເລີຍເນາະພີ່ນ້ອງ. ປ້າ ນ້ຳຂຶ້ນມາ ແຕ່ກ່ອນນັ້ນເລິກຈົນແນມບໍ່ເຫັນໄດ້ຢູ່ລຸ່ມນີ້, ນ້ຳນີ້ ມີນ້ຳເຕັມເລີຍ. ບໍ່ຮູ້ວ່າຫ້ອງມັນເຕັມແລ້ວບໍ່. ບ້ານພັກກົງຕາວັນເນາະ, ເຮືອນພັກກົງຕາວັນ ພີ່ນ້ອງ. ຕອນນີ້ເຮົາເຂົ້າມາບ້ານພັກເນາະ, ເຮົາຊິຈອດລົດໄວ້ແຖວນີ້ກ່ອນ. ບໍ່ຮູ້ວ່າເຮົາຊິໄດ້ຫ້ອງບໍ່ ເຫຼືອຫ້ອງບໍ່. ຄັນບໍ່ໄດ້ບ່ອນນີ້ ເຮົາຊິໄປນອນຢູ່ໃນເມືອງເນາະ, ເພາະວ່ານີ້ລົດເຮົາມາຮອດລະ. ມາຮອດບ່ອນນີ້ກ່ອນ, ຈອດນີ້ກ່ອນ, ລໍຖ້າທີມງານມາເນາະ. ເຮົາໄປເບິ່ງທີມງານຊິມາເນາະພີ່ນ້ອງ. ອັນນີ້ກໍຄືລົດທີມງານເຮົາມາຮອດແລ້ວເນາະ, ບໍ່ຮູ້ວ່າຊິມີບ່ອນພັກບໍ່. ລົດ 10 ຄັນເນາະ, ຈອດພຸ້ນເນາະ.